ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການອຸດົມໄຊວັນໃໝ່ ອອກອາກາດທຸກໆວັນຈັນ ພາກເຊົ້າເລີ່ມແຕ່ເວລາ 9 ໂມງ 15 ນາທີ ຫາ 9 ໂມງ 45 ນາທີ, ພາກຄ່ຳເລີ່ມແຕ່ເວລາ 21 ໂມງ 45 ນາທີ ຫາ 22 ໂມງ 15 ນາທີ. ມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ສຸວັນທອງ ປັນຍາຂັນ, ເຊິ່ງວ່າໃນມື້ນີ້ທາງລາຍການອຸດົມໄຊວັນໃໝ່ກໍມີຂ່າວຄາວພ້ອມດ້ວຍບົດ ໃນອາທິດນີ້ຜູ້ດຳເນີນລາຍການຈະນຳພາທ່ານຜູ້ຊົມໄປທ່ຽວຊົມແຫຼ່ງທ່ອງທ່ຽວທາງເມືອງປາກແບງ ແຂວງອຸດົມໄຊ, ເຊິ່ງວ່າໄລຍະທຳອິດນີ້ໄປຮັບຊົມຂ່າວຈາກທາງລາຍການກັນສາກ່ອນ. ພິທີປະກາດສ້າງຕັ້ງຮາກຖານພັກພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ຕຸລາ 2018 ທີ່ຫ້ອງປະຊຸມໂຮງແຮມມິດຕະພາບ ແຂວງອຸດົມໄຊ. ໃນພິທີໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການສ້າງຕັ້ງຄະນະພັກຮາກຖານ, ຄະນະພັກຂຶ້ນກັບຄະນະພັກຮາກຖານພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ, ໂດຍໄດ້ຕົກລົງເຫັນດີສ້າງຕັ້ງຄະນະພັກຮາກຖານພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ, ເຊິ່ງປະກອບມີສີ່ໜ່ວຍພັກຂຶ້ນກັບ ຄືໜ່ວຍພັກພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ, ໜ່ວຍພັກບໍລິຫານໄຟຟ້າລາວ ສາຂາແຂວງອຸດົມໄຊ, ໜ່ວຍພັກຄຸ້ມຄອງເຕັກນິກໄຟຟ້າລາວ ສາຂາແຂວງອຸດົມໄຊ ແລະ ໜ່ວຍພັກຄຸ້ມຄອງລະບົບສາຍສົ່ງໄຟຟ້າແຂວງອຸດົມໄຊ. ໃນໂອກາດນີ້ກໍໄດ້ບົ່ງຕົວແຕ່ງຕັ້ງຄະນະພັກຮາກຖານພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ ຈຳນວນຫ້າສະຫາຍ, ໂດຍໄດ້ແຕ່ງຕັ້ງສະຫາຍ ຫຸມແພງ ມິງບຸບພາ ເປັນເລຂາຄະນະພັກຮາກຖານ, ສະຫາຍ ຄຳແດງ ລັດຕະນະວົງ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ສົມຄິດ ສຸດທິວົງ, ສະຫາຍ ຄຳພຸດ ຈະເລີນສຸກ ແລະ ສະຫາຍ ສົມພອນ ພອນໄຊ ເປັນກຳມະການຄະນະພັກຮາກຖານ. ໃນນັ້ນຍັງໄດ້ບົ່ງຕົວແຕ່ງຕັ້ງປະທານ, ຮອງປະທານກວດກາຄະນະພັກຮາກຖານ, ໂດຍໄດ້ຕົກລົງແຕ່ງຕັ້ງເອົາສະຫາຍ ຄຳແດງ ລັດຕະນະວົງ ເປັນປະທານກວດກາຄະນະພັກຮາກຖານ, ສະຫາຍ ຫຸມພັນ ສຸດພະທອນ ແລະ ສະຫາຍ ບຸນຖະໜອມ ບໍລິເວນ ເປັນຮອງປະທານກວດກາຄະນະພັກຮາກຖານ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ຄຳພຽນ ຢາຈົງວ່າ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງອຸດົມໄຊ ແລະ ທ່ານ ຫຸມແພງ ມິງບຸບພາ ກຳມະການພັກແຂວງ, ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ, ມີບັນດາຄະນະພັກຮາກຖານທີ່ໄດ້ຮັບການແຕ່ງຕັ້ງ ແລະ ຄະນະໜ່ວຍພັກທີ່ຂຶ້ນກັບ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ກອງປະຊຸມສະຫຼຸບຕີລາຄາການປະເມີນຜົນການເຄື່ອນໄຫວຂອງສະມາຊິກພັກ ແລະ ການສ້າງໜ່ວຍພັກເຂັ້ມແຂງປອດໃສໜັກແໜ້ນຂອງໜ່ວຍພັກສະຖານີວິທະຍຸໂທລະພາບແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 23 ຕຸລາ 2018 ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍການເຂົ້າຮ່ວມເປັນກຽດຂອງທ່ານ ພອນສະຫວັນ ພັນທະວິຈິດ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີທ່ານນາງ ວັນສີ ພວງມາໄລ ເລຂາໜ່ວຍພັກ, ຕະຫຼອດຮອດສະມາຊິກພັກພາຍໃນສະຖານີ ແລະ ແຂກເຊີນເຂົ້າຮ່ວມ. ການດຳເນີນກອງປະຊຸມໃນຄັ້ງນີ້ ເພື່ອຍົກໃຫ້ເຫັນເຖິງຜົນງານດ້ານດີດ້ານອ່ອນ ຂໍ້ຄົງຄ້າງຂອງສະມາຊິກພັກ, ລວມທັງການສ້າງໜ່ວຍພັກເຂັ້ມແຂງ ປອດໃສ ໜັກແໜ້ນ ໃນການເຄື່ອນໄຫວຕະຫຼອດໄລຍະທີ່ຜ່ານມາ. ໃນນັ້ນໄດ້ຮັບຟັງການຜ່ານໃບສຳຫຼວດຂອງສະມາຊິກ, ບົດສະຫຼຸບການກໍ່ສ້າງໜ່ວຍພັກປະຈຳປີ 2018 ລວມທັງທິດທາງແຜນການ ແລະ ໄດ້ຜັດປ່ຽນກັນປະກອບຄຳເຫັນ ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງຂອງບັນດາສະມາຊິກພັກ, ລວມເຖິງການຊີ້ນຳນຳພາຂອງຄະນະໜ່ວຍພັກໃນໄລຍະຜ່ານມາ, ເພື່ອແນໃສ່ເຮັດໃຫ້ໜ່ວຍພັກຂອງສະຖານີວິທະຍຸໂທລະພາບແຂວງກາຍເປັນໜ່ວຍພັກເຂັ້ມແຂງ ປອດໃສ ແລະ ໜັກແໜ້ນໃນຕໍ່ໜ້າ ແລະ ໄດ້ຕີລາຄາຈັດແບ່ງປະເພດສຳລັບບຸກຄົນ ແລະ ໜ່ວຍພັກຂອງສະຖານີວິທະຍຸໂທລະພາບຕື່ມອີກ. ໂອກາດດັ່ງກ່າວ, ທ່ານ ພອນສະຫວັນ ພັນທະວິຈິດ ເລຂາຄະນະພັກຮາກຖານ, ຫົວໜ້າພະແນກ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳບາງບັນຫາ, ໂດຍສະເພາະແມ່ນເນັ້ນໃຫ້ສະມາຊິກພັກຮັບຮູ້ເຂົ້າໃຈລະອຽດຕໍ່ກັບເນື້ອໃນຂອງການສ້າງໜ່ວຍພັກເຂັ້ມແຂງ ປອດໃສ ແລະ ໜັກແໜ້ນ, ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ສຳເລັດ, ແນໃສ່ເຮັດໃຫ້ໜ່ວຍພັກຂອງຕົນກາຍເປັນໜ່ວຍພັກເຂັ້ມແຂງ ປອດໃສ ແລະ ໜັກແໜ້ນຢ່າງແທ້ຈິງ. ໃນກາງເດືອນຕຸລາ, ຄະນະພັກຮາກຖານກຸ່ມບ້ານກໍນ້ອຍ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 5 ຂອງຕົນຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ. ພາຍໃຕ້ການເປັນປະທານຂອງທ່ານ ທອງຈືນ ແສງມະນີ ຄະນະພັກກຸ່ມບ້ານກໍນ້ອຍ, ເຂົ້າຮ່ວມມີທ່ານ ຄຳແພງ ຂັນມະນີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໄຊ, ມີທ່ານນາງ ຈັນທີ ສີສະຫວາດ ກຳມະການພັກເມືອງ, ຄະນະບໍລິຫານງານຊາວໜຸ່ມເມືອງໄຊ, ຜູ້ຮັບຜິດຊອບຊີ້ນຳຂົງເຂດກຸ່ມບ້ານກໍນ້ອຍ, ພ້ອມດ້ວຍຫ້ອງການທີ່ກ່ຽວຂ້ອງ, ແຂກເຊີນ ແລະ ສະມາຊິກເຂົ້າຮ່ວມ. ທ່ານ ທອງຈືນ ແສງມະນີ ຄະນະພັກຮາກຖານກຸ່ມບ້ານກໍນ້ອຍ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບການຈັດຕັ້ງປະຕິບັດໃນໄລຍະ 3 ປີຜ່ານມາ. ກຸ່ມບ້ານກໍນ້ອຍ ປະກອບມີ 663 ຄົວເຮືອນ, ມີ 712 ຄອບຄົວ, ມີພົນລະເມືອງທັງໝົດ 3,500 ກວ່າຄົນ, ລວມຍອດ GDP ໄດ້ທັງໝົດ 10 ຕື້ 100 ລ້ານກວ່າກີບ, ສະເລ່ຍໃສ່ຫົວຄົນໄດ້ 2 ລ້ານກວ່າກີບຕໍ່ຄົນຕໍ່ປີ ຫຼື 250 ໂດລາ. ໃນກອງປະຊຸມຍັງໄດ້ຕີລາຄາຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ ແລະ ການຈັດຕັ້ງປະຕິບັດໃນໄລຍະຕໍ່ໄປ, ພ້ອມທັງວາງທິດທາງແຜນການ 5 ປີໃນຕໍ່ໜ້າ. ຈາກນັ້ນໄດ້ມີການປ່ອນບັດເອົາຄະນະຊຸດໃໝ່ ແລະ ໄດ້ເປັນເອກະສັນການເລືອກເອົາທ່ານ ທອງຈືນ ແສງມະນີ ເປັນເລຂາ, ທ່ານ ຈັນສະໝອນ ເປັນຮອງເລຂາ, ທ່ານ ສີພອນ ແລະ ທ່ານ ຄຳໄຊ ເປັນຄະນະພັກຮາກຖານຊຸດໃໝ່. ໃນຕອນທ້າຍ, ທ່ານ ຄຳແພງ ຂັນມະນີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງ ໄດ້ໂອ້ລົມຍ້ອງຍໍ ແລະ ຊີ້ນຳຄະນະພັກຮາກຖານກຸ່ມບ້ານກໍນ້ອຍ ໃຫ້ຈັດຕັ້ງປະຕິບັດວຽກງານໃຫ້ໄດ້ດີ ແລະ ມີການລວມສູນສາມັກຄີເວົ້າລວມວຽກງານກະສິກຳ, ວຽກງານການຜະລິດ, ວຽກງານເສດຖະກິດ, ພ້ອມທັງໃຫ້ຄະນະຊຸດໃໝ່ ຈົ່ງພ້ອມກັນສືບຕໍ່ນຳພາຄະນະພັກຮາກຖານ ແລະ ພໍ່ແມ່ປະຊາຊົນຂົງເຂດກຸ່ມບ້ານກໍນ້ອຍ ຈັດຕັ້ງປະຕິບັດສ້າງແຜນພັດທະນາໃຫ້ມີຄວາມກ້າວໜ້າກວ່າເກົ່າ. ພິທີປະກາດຮັບຮອງກຳມະບານຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເປັນກຳມະບານຮາກຖານຫ້າເປັນເຈົ້າ ສະໄໝທີ 1 ໄດ້ຈັດຂຶ້ນທີ່ຫ້ອງປະຊຸມຂອງພະແນກດັ່ງກ່າວໃນວັນທີ 18 ຕຸລານີ້ ໂດຍການເຂົ້າຮ່ວມຂອງທ່ານ ສົມຈິດ ປັນຍາສັກ ຮອງເຈົ້າແຂວງແຂວງອຸດົມໄຊ, ທ່ານ ລໍ ຄຸນລໍ ຮອງປະທານສະຫະພັນກຳມະບານແຂວງ, ມີເລຂາຄະນະພັກ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍແຂກເຊີນ ແລະ ສະມາຊິກກຳມະບານເຂົ້າຮ່ວມ. ໃນພິທີ, ທ່ານ ຄຳພຸດ ສິດທິລາດ ປະທານກຳມະບານຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ໄດ້ສະຫຼຸບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຕະຫຼອດໄລຍະ 3 ປີຜ່ານມາ, ໂດຍຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ, ພ້ອມທັງຂໍ້ຄົງຄ້າງຈຳນວນໜຶ່ງທີ່ຍັງຈະໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ກຳມະບານຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເປັນຮາກຖານເອກະລາດ ພາຍໃຕ້ການຊີ້ນຳນຳພາຂອງຄະນະພັກຮາກຖານ, ຄະນະໜ່ວຍພັກ, ຄະນະພະແນກ ແລະ ສະຫະພັນກຳມະບານແຂວງ, ລວມມີສະມາຊິກກຳມະບານທັງໝົດ 74 ສະຫາຍ, ຍິງ 12 ສະຫາຍ. ຜ່ານການຈັດຕັ້ງປະຕິບັດວຽກງານຂະບວນການແຂ່ງຂັນຫ້າເປັນເຈົ້າໃນໄລຍະ 3 ປີຜ່ານມາ, ສະມາຊິກກຳມະບານແມ່ນໄດ້ພ້ອມກັນຄົ້ນຄວ້າ, ຮ່ຳຮຽນ, ເຊື່ອມຊຶມແນວທາງ, ແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ນິຕິກຳສຳຄັນຕ່າງໆ, ໄດ້ເປັນເຈົ້າການໃນການຝຶກຝົນຫຼໍ່ຫຼອມໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ພຶດຕິກຳ, ຕັ້ງໜ້າເຄື່ອນໄຫວອອກແຮງງານ ແລະ ມີສະຕິເຄົາລົບນັບຖືການຈັດຕັ້ງ, ມີຄວາມຈົງຮັກພັກດີຕໍ່ພັກຕໍ່ລັດ ແລະ ພ້ອມກັນສະກັດກັ້ນທຸກປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ສະມາຊິກກຳມະບານ ພາຍໃນຮາກຖານໃຫ້ໝົດໄປເທື່ອລະກ້າວ ແລະ ໄດ້ເປັນເຈົ້າອອກແຮງເຄື່ອນໄຫວວຽກງານກຳມະບານຕາມພາລະບົດບາດ, ສິດ ແລະ ໜ້າທີ່ ແລະ ພັນທະຢູ່ໃນອົງການຈັດຕັ້ງຮາກຖານຂອງຕົນຢ່າງຮອບດ້ານ, ເປັນເຈົ້າໃນການປະຕິບັດລະບອບລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີການແບ່ງວຽກໃຫ້ບຸກຄົນຮັບຜິດຊອບທັງວຽກງານກຳມະບານ ແລະ ການຈັດຕັ້ງຂອງພະແນກ, ອັນໄດ້ເຮັດໃຫ້ມີຜົນສຳເລັດໃນແຕ່ລະວຽກງານທີ່ໄດ້ຮັບມອບໝາຍ. ສະມາຊິກກຳມະບານພາຍໃນຮາກຖານມີຄວາມຕື່ນຕົວຕໍ່ກັບການພັດທະນາການຈັດຕັ້ງໃຫ້ມີຄວາມເຕີບໃຫຍ່ເຂັ້ມແຂງໄປພ້ອມກັບການພັດທະນາຄອບຄົວ ແລະ ການປະກອບສ່ວນພັດທະນາເສດຖະກິດສັງຄົມໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ສັງລວມແລ້ວ, ຜ່ານການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ເຫັນວ່າປະຕິບັດໄດ້ 95 ສ່ວນຮ້ອຍຂຶ້ນໄປ, ໂດຍລື່ນຄາດໝາຍທີ່ໄດ້ກຳນົດໄວ້. ຈາກຜົນງານທີ່ຍາດມາໄດ້ນັ້ນ, ສະມາຊິກກຳມະບານແຂວງກໍໄດ້ມອບໃບຍ້ອງຍໍໃຫ້ແກ່ສະມາຊິກຜູ້ທີ່ມີຜົນງານດີເດັ່ນຫຼາຍສະຫາຍ ແລະ ໄດ້ມອບໃບຢັ້ງຢືນຮັບຮອງກຳມະບານຫ້າເປັນເຈົ້າໃຫ້ແກ່ກຳມະບານຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງຢ່າງສົມກຽດ ແລະ ໄດ້ເປີດປ້າຍກຽດຕິຍົດກຳມະບານຮາກຖານຫ້າເປັນເຈົ້າສະໄໝທີ 1 ຢ່າງເປັນທາງການ. ພິທີພົບປະແລກປ່ຽນບົດຮຽນການຮ່ວມມືລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ສປປ ລາວ ກັບສະຖາບັນພັດທະນາສີມືແຮງງານນານາຊາດແຂວງຊຽງລາຍ ລາຊະອານາຈັກໄທ ໄດ້ຈັດຂຶ້ນໃນວັນທີ 22 ຕຸລາ ຢູ່ທີ່ຫ້ອງປະຊຸມພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຝ່າຍແຂວງອຸດົມໄຊ ໂດຍມີທ່ານນາງ ໄຊສະຫວັນ ນັນທະໄຊ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຫົວໜ້າຂະແໜງ ແລະ ຝ່າຍຊຽງລາຍ ມີທ່ານນາງ ອາພາກອນ ບ່ອງເຂດກອນ ຮອງອຳນວຍການສະຖາບັນພັດທະນາສີມືແຮງງານນານາຊາດແຂວງຊຽງລາຍ ພ້ອມດ້ວຍວິຊາການ. ໃນການພົບປະຄັ້ງນີ້ໄດ້ຕີລາຄາຄືນບົດບັນທຶກການຮ່ວມມືດ້ານການພັດທະນາສີມືແຮງງານຂອງສອງຝ່າຍທີ່ໄດ້ເຫັນດີຮ່ວມມືກັນໃນໄລຍະຜ່ານມາ, ເປັນຕົ້ນແມ່ນການຈັດຝຶກວິຊາຊີບ, ພັດທະນາສີມືແຮງງານ ແລະ ຍົກລະດັບທາງດ້ານວິຊາການຕ່າງໆ ໃຫ້ພະນັກງານລັດ ແລະ ຜູ້ປະກອບການພາກເອກະຊົນຂອງແຂວງອຸດົມໄຊ ໃນຫົວຂໍ້ ແລະ ສາຂາວິຊາຊີບຕ່າງໆ ທີ່ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້ ແລະ ຍັງມີບາງດ້ານທີ່ຈະສືບຕໍ່ເສີມຂະຫຍາຍພົວພັນຮ່ວມມືນຳກັນ. ໃນນັ້ນ, ຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນ ເພື່ອປຶກສາຫາລືຄວາມຕ້ອງການພັດທະນາສີມືແຮງງານຂອງແຂວງອຸດົມໄຊ ແລະ ແຜນການຮ່ວມມືກັນໃນຕໍ່ໜ້າ ໃນການພັດທະນາສີມືແຮງງານ ແລະ ພັດທະນາບຸກຄະລາກອນໃຫ້ມີຄວາມເໝາະສົມ ແລະ ສາມາດຈັດຕັ້ງປະຕິບັດໄດ້. ຕອນເຊົ້າຂອງວັນທີ 19 ຕຸລາ 2018 ສະຫະພັນກຳມະບານແຂວງອຸດົມໄຊ ເຊິ່ງນຳໂດຍທ່ານ ລໍ ຄຸນລໍ ຮອງປະທານສະຫະພັນກຳມະບານແຂວງ ພ້ອມດ້ວຍກຳມະບານຮາກຖານ ແລະ ສະມາຊິກຈາກບັນດາພະແນກການ, ອົງການຈັດຕັ້ງທົ່ວເທດສະບານແຂວງອຸດົມໄຊ ສ້າງຂະບວນການອອກແຮງງານລວມ. ການສ້າງຂະບວນການຄັ້ງນີ້ເພື່ອສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ, ຂອງແຂວງ, ໂດຍສະເພາະແມ່ນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ. ໃນນັ້ນ, ສະມາຊິກກຳມະບານໄດ້ພ້ອມກັນອະນາໄມບົວລະບັດຮັກສາຕົ້ນໄມ້ທີ່ໄດ້ປູກໄວ້ໃນໄລຍະປີ 2016 ຜ່ານມາ ຢູ່ຕາມລຽບສອງຝັ່ງທາງ ຕັ້ງແຕ່ສີ່ແຍກບ້ານດອນແກ້ວ ໄປຫາສາມແຍກບ້ານລ້ອງກໍເດື່ອ ສົ້ນຂົວນ້ຳກໍ 3 ເຊິ່ງມີຄວາມຍາວເກືອບ 1 ກິໂລແມັດ. ທີ່ແຂວງອຸດົມໄຊ ກໍຄືສະຫະພັນກຳມະບານແຂວງໄດ້ກຳນົດເສັ້ນທາງດັ່ງກ່າວ ປູກຕົ້ນໄມ້ປະດັບ ກາຍເປັນສັນຍະລັກຂອງກຳມະບານແຂວງ. ນອກນີ້ຍັງໄດ້ມີການພູນດິນຫົດນ້ຳ, ຕັດແຕ່ງກິ່ງງ່າ, ປັບປຸງຮົ້ວອ້ອມຕົ້ນໄມ້ທີ່ຫັກ ແລະ ເປ່ເພ, ເອົາເບ້ຍໄມ້ມາປູກທົດແທນຄືນຕົ້ນເກົ່າທີ່ຕາຍ, ພ້ອມທັງຖາງຫຍ້າອ້ອມແອ້ມຕົ້ນໄມ້ບໍລິເວນທີ່ຕົນເອງຮັບຜິດຊອບ. ເນື່ອງຈາກໄລຍະຜ່ານມາ ທາງສະຫະພັນກຳມະບານແຂວງໄດ້ຈັດແບ່ງ ແລະ ມອບຄວາມຮັບຜິດຊອບໃຫ້ແຕ່ລະກຳມະບານເພື່ອປົກປັກຮັກສາຄຸ້ມຄອງ. ໂຄງການປູກຕົ້ນໄມ້ຢູ່ເສັ້ນທາງລະຫວ່າງບ້ານດອນແກ້ວໄປຫາບ້ານລ້ອງກໍເດື່ອ ເຮັດໃຫ້ກາຍເປັນເສັ້ນທາງສັນຍະລັກຂອງກຳມະບານ ໄດ້ເລີ່ມຈັດຕັ້ງປະຕິບັດຕັ້ງແຕ່ວັນທີ 30 ພຶດສະພາ 2016 ມີເບ້ຍໄມ້ທີ່ນຳມາປູກເບື້ອງຕົ້ນຈຳນວນ 400 ກວ່າຕົ້ນ, ເຊິ່ງເປັນຕົ້ນຄູນໄຊທັງໝົດ ແລະ ຈະໄດ້ພ້ອມກັນອອກແຮງງານໃນທຸກໆປີ, ປີໜຶ່ງ ສອງຫາສາມຄັ້ງ. ທີມງານແລ່ນເພື່ອການກຸສົນແຕ່ພາກໃຕ້ຫາພາກເໜືອ ແຂວງອັດຕະປືຫາແຂວງຜົ້ງສາລີ ເພື່ອລະດົມທຶນຊ່ວຍເຫຼືອໂຮງໝໍແຂວງອັດຕະປື ແລະ ໂຮງໝໍເດັກແຂວງຫຼວງພະບາງ ແມ່ນໄດ້ແລ່ນມາຮອດແຂວງອຸດົມໄຊ ໃນວັນທີ 23 ຕຸລາ 2018 ເວລາ 16 ໂມງ. ໂດຍການອອກຕ້ອນຮັບຂອງຫຼາຍພາກສ່ວນ ຄືສະມາຄົມແລ່ນແລະລານ, ທີມງານລົດຖີບ ແລະ ທີມງານນ້ຳກັດຍໍລະປາອອກຕ້ອນຮັບ. ໂອກາດນີ້ນ້ຳກັດຍໍລະປາ ກໍຄືບໍລິສັດແຟເຊັດ ກໍໄດ້ສົມທົບທຶນບໍລິຈາກເງິນຈຳນວນ 5 ລ້ານກີບ ເພື່ອປະກອບສ່ວນເຂົ້າໃນການກຸສົນຄັ້ງນີ້, ພ້ອມທັງຮ່ວມແລ່ນເຂົ້າເທດສະບານແຂວງ ລວມໄລຍະທາງ 10 ກວ່າກິໂລແມັດ, ໂດຍມີນັກແລ່ນຫຼັກທັງໝົດຫ້າທ່ານ. ໃນນັ້ນ, ນັກແລ່ນຈາກ ສປປ ລາວ ສອງທ່ານ, ຟີລິບປິນ ສອງທ່ານ ແລະ ຈາກປະເທດເຢຍລະມັນ ໜຶ່ງທ່ານ, ແລ່ນແຕ່ໃຕ້ຮອດເໜືອ, ລວມໄລຍະທາງ 1,569 ກິໂລແມັດ ພາຍໃນ 16 ມື້, ເລີ່ມແຕ່ວັນທີ 7 ຫາວັນທີ 26 ຕຸລາ 2018 ເພື່ອລະດົມທຶນຊ່ວຍເຫຼືອໂຮງໝໍແຂວງອັດຕະປື ແລະ ໂຮງໝໍເດັກແຂວງຫຼວງພະບາງ. ລ່າສຸດແມ່ນໄດ້ແລ່ນມາຮອດແຂວງອຸດົມໄຊ, ລວມຍອດບໍລິຈາກຮອດວັນທີ 23 ຕຸລາ 2018 ເວລາ 17 ໂມງ 50 ນາທີ ແມ່ນໄດ້ 280 ລ້ານ 2 ແສນກວ່າກີບ ແລະ ມາໃນວັນທີ 25 ຕຸລາ 2018 ທີມງານແມ່ນຈະໄດ້ແລ່ນໄປຍັງແຂວງຜົ້ງສາລີ ເຊິ່ງເປັນແຂວງສຸດທ້າຍຂອງພາລະກິດນີ້. ຕະຫຼອດໄລຍະທາງທຸກຄົນແມ່ນບໍລິຈາກເງິນເພື່ອສົມທົບທຶນໃນການກຸສົນຄັ້ງນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ນັ້ນກໍຄືຂ່າວໆທີ່ເກີດຂຶ້ນຢູ່ທາງແຂວງອຸດົມໄຊພາຍໃນໜຶ່ງອາທິດທີ່ຜ່ານມາ ທີ່ຜູ້ດຳເນີນລາຍການນຳມາໃຫ້ທ່ານຜູ້ຊົມໄດ້ຮັບຊົມກັນຢູ່ທາງບ້ານ. ແລະ ໃນໄລຍະທີສອງນີ້ ໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນສາກ່ອນ. ຫຼັງຈາກນັ້ນຄ່ອຍກັບມາສູ່ໄລຍະສຸດທ້າຍຂອງລາຍການ. ຮ້ານຟິດເນັດແຂວງອຸດົມໄຊໄດ້ເປີດບໍລິການແລ້ວ ເພື່ອຕອບສະໜອງໃຫ້ຜູ້ທີ່ມັກອອກກຳລັງກາຍເພື່ອສຸຂະພາບ ແລະ ໄດ້ສັດສ່ວນສວຍງາມ. ມີເຄື່ອງອອກກຳລັງກາຍຫຼາຍຊະນິດທີ່ທັນສະໄໝ ໄດ້ມາດຕະຖານສາກົນ, ລາຄາບໍ່ແພງ, ເລີ່ມຕົ້ນພຽງແຕ່ 20,000 ກີບເທົ່ານັ້ນ. ມີຫຼາຍລາຄາໃຫ້ເລືອກຄື ບໍລິການລາຍວັນ 25,000 ກີບ, ຄ່າບໍຮົມຢາ 20,000 ກີບ, ລາຍເດືອນ 300,000 ກີບ, 3 ເດືອນ 800,000 ກີບ, 6 ເດືອນ 1,300,000 ກີບ ແລະ 1 ປີ 2,100,000 ກີບ. ພິເສດ, ທາງຮ້ານຍັງມີໂປຣໂມຊັນຫຼາຍຢ່າງຄື ສະໝັກເປັນກຸ່ມ ຮັບສ່ວນຫຼຸດທັນທີ 20%, ສະໝັກເປັນສະມາຊິກ 1 ປີ, ບໍ່ວ່າສະໝັກດ່ຽວ ຫຼື ກຸ່ມ, ຮັບບັດນວດຟຣີ 6 ຊົ່ວໂມງ, ພ້ອມທັງແຖມບັດຮັບປະທານອາຫານຟຣີທີ່ຮ້ານອາຫານເບີມະ ມູນຄ່າ 300,000 ກີບ. ທ່ານໃດໄປຮັບປະທານອາຫານທີ່ຮ້ານອາຫານເບີມະ ມູນຄ່າ 1,200,000 ກີບ ຈະໄດ້ຮັບບັດຫຼິ້ນຟິດເນັດຟຣີ 1 ເດືອນ. ສຳລັບຫ້ອງນວດ, ສະມາຊິກທ່ານໃດນວດ 10 ຊົ່ວໂມງ ຈ່າຍກ່ອນພຽງແຕ່ 450,000 ກີບເທົ່ານັ້ນ ແລະ ລາຄານວດປົກກະຕິຊົ່ວໂມງລະ 60,000 ກີບ. ສົນໃຈຕິດຕໍ່ສອບຖາມໄດ້ທີ່ຮ້ານຟິດເນັດ ຕັ້ງຢູ່ບ້ານເຈງ ເມືອງໄຊ ແຂວງອຸດົມໄຊ ເສັ້ນທາງບ້ານເຈງ ໜອງແມງດາ. ໂທລະສັບ 020 99446111. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກັບເຂົ້າສູ່ໄລຍະສຸດທ້າຍຂອງລາຍການນີ້, ຜູ້ດຳເນີນລາຍການກໍຍັງມີບົດມານຳສະເໜີໃຫ້ມິດລາຍການເຮົາໄດ້ຮັບຊົມກັນ. ມື້ນີ້ທາງລາຍການອຸດົມໄຊວັນໃໝ່ກໍຈະນຳພາທ່ານຜູ້ຊົມໄປທ່ຽວທາງເມືອງປາກແບງ ແຂວງອຸດົມໄຊ, ເຊິ່ງວ່າຈະເປັນແນວໃດນັ້ນ, ເຮົາໄປຮັບຊົມລາຍລະອຽດພ້ອມໆກັນເລີຍ. ຍິນດີຕ້ອນຮັບສູ່ເມືອງປາກແບງ, ເມືອງແຫ່ງພູດອຍ, ເມືອງນ້ອຍໆເທິງຝັ່ງແມ່ນ້ຳຂອງ, ຂີ່ເຮືອທ່ຽວຊົມທຳມະຊາດ, ຊົມພະທາດເກົ່າ 200 ປີ, ວັດໂພສີຕາກ, ຊົມວັດສີຈອມແຈ້ງ ບ້ານປາກແບງ, ຂຶ້ນພູຈອມແລງ, ຊົມປ່າຊ້າ 1000 ປີ, ພັກຣີສອດທີ່ສວຍງາມ. ເມືອງປາກແບງມີປະຫວັດຄວາມເປັນມາອັນຍາວນານ, ສ້າງຕັ້ງຂຶ້ນໃນປີ 1964, ຕັ້ງຢູ່ທາງທິດຕາເວັນຕົກ, ຫ່າງຈາກເທດສະບານແຂວງອຸດົມໄຊ 144 ກິໂລແມັດ, ເປັນເມືອງປະຕູເຂົ້າອອກ, ເປັນເມືອງບໍລິການການທ່ອງທ່ຽວທາງຜ່ານຂອງບັນດາແຂວງພາກເໜືອ ແລະ ທາງຜ່ານໄປຍັງປະເທດເພື່ອນບ້ານໃກ້ຄຽງ. ເມືອງປາກແບງປະກອບມີ 55 ບ້ານ, ພົນລະເຮືອນ 30,218 ຄົນ, ປະກອບມີສີ່ຊົນເຜົ່າ, ເຜົ່າກະມຸ, ເຜົ່າລາວ, ເຜົ່າລື້ ແລະ ເຜົ່າມົ້ງ, ດຳລົງຊີວິດຢູ່ຮ່ວມກັນຢ່າງອົບອຸ່ນ. ການດຳລົງຊີວິດສ່ວນໃຫຍ່ແມ່ນການປູກຝັງ, ລ້ຽງສັດ ແລະ ການບໍລິການ. ໂດຍນຳໃຊ້ທ່າແຮງພູມສັນຖານຂອງເມືອງ, ເພາະເປັນເມືອງປະຕູເຂົ້າອອກ, ເປັນເມືອງບໍລິການການທ່ອງທ່ຽວທາງຜ່ານ, ຈຳເປັນຕ້ອງໄດ້ປັບປຸງຂອດການບໍລິການໃຫ້ນັບມື້ນັບມີການພັດທະນາທັງປະລິມານ ແລະ ຄຸນນະພາບ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ປັດຈຸບັນ, ເມືອງປາກແບງມີຣີສອດສອງແຫ່ງ, ໂຮງແຮມສອງແຫ່ງ, ເຮືອນພັກ 18 ແຫ່ງ, ຮ້ານອາຫານ 23 ຮ້ານ, ມີຈຸດຊົມວິວໜຶ່ງແຫ່ງ, ມີບ້ານໂຮມສະເຕສອງບ້ານ ແລະ ມີທ່າແຮງທີ່ຈະສ້າງເປັນແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳເຈັດແຫ່ງ. ໃນແຕ່ລະປີ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມພັກເຊົາບໍ່ຕ່ຳກວ່າ 48,000 ຄົນ. ຕະຫຼອດໄລຍະຜ່ານມາ, ການນຳທຸກຂັ້ນຂອງເມືອງກໍໄດ້ຖືເອົາວຽກງານການທ່ອງທ່ຽວເປັນປາຍແຫຼມເສດຖະກິດໜຶ່ງຂອງເມືອງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ, ໂດຍສະເພາະເລັ່ງໃສ່ຊຸກຍູ້ສົ່ງເສີມທາງດ້ານການບໍລິການໃຫ້ຫຼາຍຂຶ້ນ, ຊຸກຍູ້ໃຫ້ບັນດາຫົວໜ່ວຍທຸລະກິດ, ປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນສ້າງບັນດາຣີສອດ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ບັນດາແຫຼ່ງທ່ອງທ່ຽວຕ່າງໆ ເພື່ອຮອງຮັບນັກທ່ອງທ່ຽວທີ່ຈະເຂົ້າມາຮ່ວມຊົມ ແລະ ພັກແຮມ ເພື່ອສ້າງລາຍຮັບ ແລະ ສ້າງວຽກເຮັດງານທຳໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່ານັບມື້ຫຼາຍຂຶ້ນ. ປີນີ້ກໍນັບວ່າເປັນປີໜຶ່ງທີ່ທາງລັດຖະບານໄດ້ເປີດປີທ່ອງທ່ຽວລາວ 2018 ໃນຂອບເຂດທົ່ວປະເທດ. ໃນນີ້ ເມືອງປາກແບງ ແຂວງອຸດົມໄຊ ກໍເປັນອີກເມືອງໜຶ່ງທີ່ໄດ້ຈັດງານສະເຫຼີມສະຫຼອງປີທ່ອງທ່ຽວລາວ 2018 ຕິດພັນກັບງານບຸນປະເພນີຊ່ວງເຮືອ. ພາຍໃນງານໄດ້ມີກິດຈະກຳຕັກບາດ, ຢາດນ້ຳ ຕາມຮີດຄອງປະເພນີ, ໂດຍມີການນຳຂອງເມືອງ, ມວນຊົນພາຍໃນເທດສະບານເມືອງເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນງານມີກິດຈະກຳທ່ອງທ່ຽວ, ຊົມຫໍວາງສະແດງຊົນເຜົ່າເພື່ອການທ່ອງທ່ຽວ, ການອະນຸລັກວິຖີຊີວິດ, ສິລະປະ, ວັດທະນະທຳ, ຮີດຄອງປະເພນີແບບແຜນດຳລົງຊີວິດຂອງຊົນເຜົ່າ ແລະ ວາງສະແດງເຄື່ອງທີ່ລະນຶກ, ເຄື່ອງມືທຳມາຫາກິນທີ່ເປັນເອກະລັກຂອງຊົນເຜົ່າ ຄື ເຜົ່າລາວ, ເຜົ່າລື້, ເຜົ່າກະມຸ, ເຜົ່າມົ້ງ, ແນໃສ່ສົ່ງເສີມອະນຸລັກຮີດຄອງປະເພນີບັນດາເຜົ່າ ຄືຂອງເມືອງກໍຄືຂອງແຂວງ. ທັງເປັນການສຶກສາຄົ້ນຄວ້າ ແລະ ຮຽນຮູ້ກ່ຽວກັບຮີດຄອງປະເພນີຂອງເຍົາວະຊົນຄົນລຸ້ນໃໝ່ຕື່ມອີກ. ພ້ອມນີ້ຍັງມີກິດຈະກຳຂີ່ເຮືອ ທ່ຽວຊົມທິວທັດສອງຝັ່ງນ້ຳຂອງ, ໄຫວ້ພະຍ່າເຖົ້າ ສິ່ງສັກສິດຄູ່ບ້ານຄູ່ເມືອງປາກແບງ ຂໍໂຊກຂໍລາບ ໃຫ້ເດີນເຮືອດ້ວຍຄວາມປອດໄພ. ເຂົ້າຮ່ວມຄາລະວານລົດຖີບ ເຊື່ອມສອງຝັ່ງຂອງປາກແບງ ແຂວງອຸດົມໄຊ ຫາປາກແຄນ ເມືອງເງິນ ແຂວງໄຊຍະບູລີ ແລະ ທ່ຽວຊົມຣີສອດ ເລີແກຣນ ພ້ອມທັງເຂົ້າຮ່ວມຊົມການແຂ່ງຂັນຊ່ວງເຮືອຢ່າງຄຶກຄື້ນມ່ວນຊື່ນ. ການແຂ່ງຂັນຊ່ວງເຮືອປະເພນີທີ່ເມືອງປາກແບງຄັ້ງນີ້ ປະກອບມີທີມສີພາຍເຂົ້າຮ່ວມທັງໝົດ 15 ທີມ ທີ່ມາຈາກບ້ານອ້ອມຂ້າງ ແລະ ບັນດາກຸ່ມຫ້ອງການພາຍໃນເມືອງ. ຜ່ານການແຂ່ງຂັນດ້ວຍບັນຍາກາດທີ່ເບີກບານມ່ວນຊື່ນ ທ່າມກາງສຽງເຊຍ, ສຽງຮ້ອງຂອງກອງເຊຍແຕ່ລະທີມ. ການແຂ່ງຂັນແມ່ນປະຕິບັດຕາມກະຕິກາທີ່ຄະນະກຳມະການວາງອອກ ຄືທີມໃດເສຍສອງຄັ້ງແມ່ນຕົກຮອບ. ຜ່ານການແຂ່ງຂັນສາມາດຄັດເລືອກໄດ້ສີ່ທີມສຸດທ້າຍທີ່ຜ່ານເຂົ້າຮອບຊິງຊະນະເລີດ, ບ້ານປາກເງີຍ ພົບກັບບ້ານປາກແບງ, ບ້ານດອນແຈ້ງ ພົບກັບກຸ່ມການເມືອງ. ຜົນປາກົດວ່າ ບ້ານປາກເງີຍສາມາດຍາດໄດ້ລາງວັນທີໜຶ່ງ, ໄດ້ຮັບຂັນຄ້ອງໜຶ່ງໜ່ວຍ, ຂັນແຊ້ມອີກໜຶ່ງໜ່ວຍ ພ້ອມເງິນສົດ 5 ລ້ານກີບ, ພ້ອມທັງໄດ້ຮັບລາງວັນເຮືອງາມຕື່ມອີກ. ລາງວັນທີສອງ ໄດ້ແກ່ບ້ານປາກແບ່ງ ໄດ້ຮັບເງິນສົດ 4 ລ້ານກີບ. ລາງວັນທີສາມ ໄດ້ແກ່ບ້ານດອນແຈ້ງ ໄດ້ຮັບເງິນສົດ 3 ລ້ານກີບ ແລະ ລາງວັນທີສີ່ ໄດ້ແກ່ກຸ່ມການເມືອງ ໄດ້ຮັບລາງວັນເງິນສົດ 2 ລ້ານກີບ. ພ້ອມນີ້ຍັງໄດ້ມອບລາງວັນຊົມເຊີຍໃຫ້ແກ່ແຕ່ລະທີມສີພາຍທີ່ເຂົ້າຮ່ວມຕື່ມອີກ. ການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ແລະ ບຸນປະເພນີຊ່ວງເຮືອ ໄດ້ເປັນກິດຈະກຳໜຶ່ງທີ່ມີຄວາມໝາຍຄວາມສຳຄັນຍິ່ງຂອງເມືອງປາກແບງ ທີ່ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງວຽກງານທ່ອງທ່ຽວຢູ່ພາຍໃນປະເທດ ກໍຄືເມືອງປາກແບງ, ທັງເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວເມືອງປາກແບງ ທີ່ມີມາແຕ່ດຶກດຳບັນ ແລະ ເຊື່ອວ່າງານຄັ້ງນີ້ຈະເປັນການເປີດປະຕູການບໍລິການທາງຜ່ານເມືອງປາກແບງໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຮັບຮູ້ຢ່າງກວ້າງຂວາງອີກຕື່ມກ້າວໜຶ່ງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ທີ່ບັນດາທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍເປັນບົດກ່ຽວກັບການທ່ອງທ່ຽວຢູ່ທາງເມືອງປາກແບງ, ເຊິ່ງເມືອງປາກແບງກໍເປັນເມືອງໜຶ່ງທີ່ວ່າເປັນປະຕູທາງຜ່ານໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້ານັກທ່ອງທ່ຽວຈະຂຶ້ນເໜືອລ່ອງໃຕ້, ຈະຜ່ານເຂົ້າໄປປະເທດເພື່ອນບ້ານໄປທ່ອງທ່ຽວ, ກໍສາມາດໄປພັກແຮມຄືນຢູ່ທາງເມືອງປາກແບງ ແຂວງອຸດົມໄຊ, ກໍເປັນສະຖານທີ່ແຫ່ງໜຶ່ງທີ່ວ່າມີຄວາມສວຍສົດງົດງາມ. ຖ້າທ່ານໃດຫາກໄດ້ເຂົ້າມາທ່ຽວຊົມ ກໍຢ່າລືມໄປແວ່ຊົມ ໄປທ່ອງທ່ຽວຢູ່ທາງເມືອງປາກແບງ. ມາຮອດນີ້ ທາງລາຍການອຸດົມໄຊວັນໃໝ່ກໍໃກ້ຈະໝົດເວລາລົງແລ້ວ. ຈັ່ງຊັ້ນ ຜູ້ດຳເນີນລາຍການຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການເຮົາມາແຕ່ຕົ້ນຈົນຈົບ. ພົບກັນໃໝ່ໃນວັນຈັນໜ້າ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ. ສະບາຍດີ ສະບາຍດີ ອຸດົມໄຊ ຜູ້ເປັນຈັ່ງໃດ ຂໍຖາມໄຖ່ຂ່າວຂ່າວ ແດນແຫ່ງເມືອງເໜືອ ເມື່ອໄດ້ມາພົບເຈົ້າ ອຸດົມໄຊບ້ານເຮົາ ເຈົ້າຢູ່ສະບາຍ